ບາຍດີເນາະ. ອັນນີ້ກໍເຮົາມາເຖິງບ້ານພໍ່ຕູ້ຈິມມີ ເຈົ້າ ຂອງແທ້ເພິ່ນຢູ່ນີ້. ເຈົ້າ ເຮົາກໍ ຂອບໃຈ ເປັນ FC ເພິ່ນມາ ຕິດຕາມ ເຈົ້າ ເພິ່ນມາຢູ່ຕະຫຼອດ. ເຈົ້າ ຍາມໃດເຮົາກໍຈະເບິ່ງແຕ່ຄລິບເພິ່ນ ກໍ ໂອ້ ເພິ່ນນັ້ນນະ ອອກໃຫ້ໝູ່ບໍ ພີ່ໆນ້ອງໆເບິ່ງ ແຕ່ມີຂ່າວດີຂ່າວດ່ວນບໍ ອັນໜຶ່ງຈາກ ເຈົ້າ ລັດຖະບານອາເມລິກາ ເພິ່ນກໍອອກມາປຸບປັບ ໃຫ້ທັນເຫດການ. ເຈົ້າ ນີ້ແຫຼະຕົວຈິງພໍ່ຕູ້ຈິມມີ ຂອບໃຈ ຢູ່ຕໍ່ໜ້າເຮືອນເພິ່ນ. ເຈົ້າ ອັນໃນທາງນີ້ກໍລຸງດອນບັດນີ້ນະ ມາຈາກຟອດສະມິດ. ອັນນີ້ກໍລຸງດອນ. ເຈົ້າ ບັດນີ້ອັນນ່າ ເຮືອນເຈົ້າກໍຢູ່ຊີ້ແຫຼະເນາະ ບັດນີ້ເນາະ ຢູ່ເມືອງ ເຈົ້າ ອັນນ່າ ວໍດຣອນ. ກ່ອນໜ້າກໍຢາກຂອບໃຈເນາະ ທີ່ວ່າມາຢາມ FC ມາຢາມ ຍິນດີຕ້ອນຮັບ. ແລ້ວກະເມືອງຂ້າພະເຈົ້າຢູ່ກະເມືອງນ້ອຍໆ ປະຊາຊົນກະມີແຕ່ 3,400 ກວ່າຄົນ. ຄຸ້ມນີ້ກະມີແຕ່ຜູ້ເຖົ້າ ກະຄືຂ້າພະເຈົ້າລະ ກິນເງິນເຖົ້າລະ. ຄຸ້ມນີ້ກະມີແຕ່ຜູ້ເຖົ້າຢູ່. ມັນກະເມືອງນ້ອຍໆ ກະພໍຢູ່ພໍກິນໄປ. ງຽບສະຫງົບດີເມືອງເຈົ້າ. ເຈົ້າ ຕະຫຼາດມີແຕ່ອັນດຽວ ໂຮງໝໍກະອັນດຽວ ແມັກໂດນັລກະອັນດຽວ. ສວຍງາມຫຼາຍ. ແລ້ວບັດນີ້ ເຈົ້າ ຕະຫຼາດເອເຊຍເຮົາໄປມີຢູ່ຕິຢູ່ນີ້? ດຽວນີ້ເປີດ ມີຮ້ານນ້ອຍໆ. ເຈົ້າ ມີຕະຫຼາດເອເຊຍມີ ແລ້ວກໍມີວັດອີກ. ໂອ້ ໂອ້ ຄົນລາວຢູ່ນີ້ກໍປະມານເຫຼືອແຕ່ເຈັດແປດຄອບຄົວຂະໜ້ອຍ. ໂອ້ ເຂົາຍ້າຍໜີໝົດລະ ເຫຼືອແຕ່ເຈັດແປດຄອບຄົວ. ເພາະຈັ່ງຊັ້ນກະພໍຢູ່ພໍກິນໄປລະ. ຄ່າຄອງຊີບກະຖືກ ປູກຜັກເອງ ແລ້ວກະໄຂ່ໄກ່ ໄກ່ກະຟຣີ ສ່ວນຫຼາຍ ເພາະວ່າຄົນລາວກະ ເອົາໃຫ້ເນາະ ມີຟາມໄຂ່ໄກ່ ແລ້ວກະມີ ກະອາໄສໄປຂໍເຂົາກິນ. ແລ້ວປາຫຍັງກະສ່ວນຫຼາຍກະເຮົາບໍ່ໄປຕຶກ ແຕ່ວ່າຄົນໝູ່ຄູ່ເຂົາໄປຕຶກ ແລ້ວເຂົາມາແບ່ງປັນກິນ. ຄວາມຮັກແພງມັນຫຼາຍ ຄວາມຮັກແພງແນ່ນອນ ແມ່ນລະ ຖືກຕ້ອງ. ຕອນນີ້ຝົນກຳລັງຕົກ ກໍບໍ່ແຮງດອກ ຕອນນີ້ກໍໄດ້ ເຈົ້າ ຈັ່ງວ່າເຮົາມາບ່ອນອັນນ່າ ແພດິໂອນ້ອຍເພິ່ນນີ້ນະ ບ່ອນ ເຈົ້າ ອັນນ່າ ຄາເວີນີ້ກໍ ເພາະວ່າ ເຈົ້າ ມາຢືນຢູ່ນີ້. ເຈົ້າ ເຈົ້າ ນີ້ລະ ຄຸ້ມບ້ານ ຄຸ້ມບ້ານເພິ່ນ. ເຈົ້າ ບ້ານພໍ່ຕູ້ຈິມມີ ດິນກໍບໍ່ກວ້າງດອກ. ອັນນີ້ຢູ່ທາງໜ້າເຮືອນເພິ່ນນີ້ນະ. ໂອ້ ດິນເຈົ້າກວ້າງເນາະ ພໍ່ຕູ້ຈິມມີ. ບໍ່ ປະມານເກືອບເອເກີໜຶ່ງ. ໂອ້ ປູກຕົ້ນໝອກຕົ້ນໄມ້ ປູກກັນນາ ເຮັດກິນເອງ. ໂຕນີ້ມີຮອດອັນ ຜັກຊີໂຕນີ້ນະ ຂອງເຈົ້ານີ້ນະ. ແມ່ນລະ ຜັກຊີ ແມ່ນລະ ແມ່ນບໍ່? ຜັກຊີ ມີບັກເລັ່ນນ້ອຍ. ເຈົ້າ ອັນນີ້ແມ່ນເຈົ້າເອົານ້ຳໄວ້ເຮັດຫຍັງນີ້ນະ? ເອົາມາຫົດ ຕົ້ມນ້ຳແລ້ວມາຫົດສວນ. ໂອ້ ຫົດສວນ. ແນ່ ອັນນີ້ບັກເລັ່ນບັດນີ້ ເລັ່ນນ້ອຍ. ອັນນີ້ຜັກສົ້ມ ແລ້ວບັກຖົ່ວ ແຄ່ນັ້ນເອງ ປູກ ບໍ່ໄດ້ປູກຫຼາຍ. ເຮືອນເຈົ້າ ເຮືອນຫຍັງຄືໂຕະ? ອັນນີ້ກູດັງ ກູດັງ ກູດັງບໍ່? ກູດັງປຸບ ອັນນ່າໃຫຍ່ເຕີບ ທາງໃນຈອດລົດກໍໄດ້. ໂອ້ ໃສ່ເຄື່ອງຂອງທີ່ວ່ານັ້ນ. ແມ່ນລະ ແປວ່າດິນເຈົ້ານີ້ໄປເຖິງບ່ອນທີ່ວ່າຕັດນີ້ຫວາ? ຕັດ ເຈົ້າ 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 ປະມານ 3.4 ເອເກີ. ໂອ້ ບໍ່ຮອດເອເກີໜຶ່ງ ແຕ່ວ່າເກືອບ ໜຶ່ງສ່ວນ ນີ້ ໜຶ່ງສ່ວນສີ່ ຕົ້ນບັກກະທັນນີ້. ໂອ້ ເຈົ້າກໍມີໝາກກະທັນນ້ອຍຕົງນີ້ນະ. ແລ້ວບັກອັນ ມີໝາກທັນ ແລ້ວກໍມີໝາກແອັບເປິ້ນບໍ່ຫັ້ນ? ໝາກແອັບເປິ້ນ ຄືຊິແອັບເປິ້ນ ແລ້ວອັນນັ້ນ ແອັບເປິ້ນ ໝາກແພ. ໝາກແພ. ຊັ້ນ ອັນຕໍ່ໄປນັ້ນກໍຍັງແມ່ນດິນຢູ່ຫວາ? ແມ່ນດິນຂອງເຂົາ. ໂອ້ ດິນຂອງເຂົາ ທີ່ບໍ່ໄດ້ຕັດຫຍ້ານະ. ອັນນັ້ນເຂົາປີໜຶ່ງຕັດເທື່ອສອງເທື່ອ. ຈັກປີແລ້ວມາ ຈັກປີແລ້ວຈະມາຢູ່ບ້ານຫຼັງນີ້? ຢູ່ຕັ້ງແຕ່ 2007. 2007. 19 ປີແລ້ວ. 19 ປີລະ. ເຈົ້າ ເຈົ້າ. ໂອ້ 19 ປີແລ້ວ ແຕ່ວ່າຍ້າຍມາຢູ່ເມືອງນີ້ກະໄດ້ 23 ປີ. ຕອນນັ້ນເພາະວ່າເຮັດຟາມໄກ່ເນື້ອ. ເຮັດອັນນ່າ ໄດ້ 2 ປີປາຍແລ້ວ ແລ້ວເລີຍຂາຍ ຂາຍແລ້ວຂີ້ຄ້ານຍ້າຍໄປບ່ອນອື່ນ ແລ້ວກໍເລີຍຍ້າຍມາຢູ່ໃນເມືອງ. ແລ້ວກໍຄິດວ່າເມືອງນ້ອຍກະດີແນວໜຶ່ງເນາະ ສະດວກ ກະຄ່າຄອງຊີບກະຖືກ ຖືກ. ແລ້ວຄົນກະສ່ວນຫຼາຍອາເມລິກາຫຍັງ ເຮົາກະຮູ້ຈັກເຂົາ ເຂົາກະຮູ້ຈັກເຮົາ. ດີສະເພາະຂ້າພະເຈົ້າທີ່ວ່າຊ່ອຍສັງຄົມພື້ນເມືອງໄດ້. ອັນນັ້ນລະ ຖ້າເມືອງໃຫຍ່ກະຊິເຮັດຍາກ ແຕ່ເມືອງນ້ອຍນີ້ສະບາຍ ສະບາຍ. ໄປໃສກະບໍ່ຮອດ 5 ນາທີ. ແມ່ນລະ ແມ່ນລະ ໂຮງງານກະ ໂຮງງານໄທເຊິນ ໂຮງງານໄກ່ກະ ກໍຢູ່ໃກ້ໆນີ້ ຂັບລົດໄປກະ 5 ນາທີ. ເຈົ້າ ເຈົ້າ. ຊີວິດແປວ່າສະຫງົບໆ ບໍ່ຫວັງຫຍັງຫຼາຍເນາະ. ແມ່ນ. ອາຍຸສ່ຳນີ້ລະກະ ແມ່ນ ຂໍສຳຄັນແມ່ນຫຍັງ? ສຸຂະພາບເນາະ. ແມ່ນ. ສຸຂະພາບແລ້ວເວີຍ ສຸຂະພາບ. ມີເງິນຫຼາຍປານໃດກະຢ່າ ສຸຂະພາບບໍ່ແຂງແຮງມັນກະ ບໍ່ມີຄວາມໝາຍ ບໍ່ມີຄວາມສຸກ ບໍ່ມີຄວາມໝາຍ. ເພາະຈັ່ງຊັ້ນດຽວນີ້ເຮົາສຳຄັນແມ່ນເອົາສຸຂະພາບມາກ່ອນເນາະ ເຈົ້າ ອ້າຍໃຫຍ່ເນາະ. ເຈົ້າ. ກະ ເອົາ ຝົນກະຍິບໆເນາະ. ບາດນີ້ການຄວາມສະດວກເຮົາເຂົ້າໄປໃນບ້ານ ໄປ ລົມກັນດີບໍ່? ໄປ ໄປ ໂອເຄ ລົມເຂົ້າໄປໃນບ້ານ. ເຈົ້າ ເຈົ້າ. ຝົນຕົກ ທີ່ຈິງເພິ່ນກໍຢາກພາຍ່າງເລາະຫຼາຍຢູ່. ເຈົ້າ ເຈົ້າ. ຕອນນີ້ເຮົາກໍມາໃນບ້ານພໍ່ຕູ້ຈິມมี่ເນາະ ກໍ ເຈົ້າ ຝົນຕົກແດ່ ແລ້ວກໍເພິ່ນກໍພາເລາະອ້ອມໄປເລັກໆນ້ອຍໆ ແລ້ວເພິ່ນ ເຈົ້າ ວ່າ ໂອ້ ເຂົ້າໄປໃນເຮືອນ ໄປລົມກັນໃນເຮືອນຊັ້ນແຫຼະ. ເຈົ້າ. ຕອນນີ້ກໍທີ່ເຮົາກໍແນະນຳຕົວແລ້ວນະ ເພິ່ນກໍຮູ້ຈັກນະ ໃຜໆກໍຮູ້ຈັກພໍ່ຕູ້ຈິມมี่. ກໍບໍ່ເຖິງ ຂັ້ນ ເພິ່ນວ່າດຽວນີ້ເພິ່ນ ຊື່ສຽງເພິ່ນໄປກ້ອງຈັກກະວານທົ່ວ ວ່າທົ່ວໂລກໄປ. ໂອ້ ຄົນລາວຢູ່ໃສທີ່ວ່າມີພວກເບິ່ງຢູທູບບໍ່ ຫຼືວ່າເຟສບຸກ ແຕ່ວ່າຮູ້ລາວແນ່ນອນ. ເພິ່ນນີ້ທີ່ວ່າເປັນຄົນທີ່ວ່າມັກຊ່ອຍສັງຄົມ ເພິ່ນວ່າ ເຈົ້າ ບໍ່ໄດ້ມີວຽກມີການຫຍັງແລ້ວເນາະ ກໍຖືວ່າເປັນມັກ ເງິນເຖົ້າ ເງິນເຖົ້າ ມັກອ່ານ ມັກຄົ້ນຄວ້າເລື່ອງ ເຈົ້າ ເລື່ອງໃດເລື່ອງໜຶ່ງທີ່ວ່າອອກມາຈາກອັນນ່າ government ຫຼືວ່າ ເຈົ້າ ລັດຖະບານອາເມລິກາເພິ່ນຊິອອກມາ ເຈົ້າ ປັດຈຸບັນທັນດ່ວນທັນເຫດການ ແລ້ວກໍບອກພີ່ນ້ອງຕໍ່ໄປ. ເຈົ້າ. ຄືວ່າພໍ່ຕູ້ຈິມมี่ກໍມາຢູ່ນີ້ກໍດົນຫຼາຍເດ້ເນາະ ຢູ່ອາເມລິການີ້ເນາະ. ຈັກປີແລ້ວນີ້? ມາຕັ້ງແຕ່ 1974. ໂອ້ ກ່ອນປົດປ່ອຍ ຕອນນັ້ນມາກະມາວີຊາເປັນ student ເນາະ ນັກຮຽນ 74 ກໍມາສ່ວນຕົວ ເປັນນັກຮຽນ. ເຈົ້າ ມາຮຽນ high school ປໍທີ 10 ໂອ້ sophomore. ຫຼັງຈາກນັ້ນເມືອງລາວປົດປ່ອຍ ແລ້ວກະລັດຖະບານອາເມລິກາເລີຍໃຫ້ບັດຂຽວ ແລ້ວຢູ່ ເລີຍອັນ ຢູ່ໄປເລີຍຮອດຈົນເຖິງມື້ນີ້. ໂອ້ ຕົກລັດໃດຕອນມາທີແລກ? ຕົກຮາວາຍກ່ອນ. ຮາວາຍກ່ອນຫວາ? ເຈົ້າ ຢູ່ໝ່ອງ 12 ປີ ແລ້ວກໍຍ້າຍມາຢູ່ລັດແຄລິຟໍເນຍ. ຫັ້ນນະ. ຕອນນັ້ນກໍເປັນນັກຮຽນກໍບໍ່ຮູ້ຈັກໃຜ ແຕ່ວ່າໂຊກດີທີ່ວ່າມີໝູ່ຄູ່ເຂົາຊ່ອຍເບິ່ງແຍງນະ ກໍອາໄສເຂົາຫັ້ນນະ. ແລ້ວພໍ່ຕູ້ຈິມมี่ເຮັດວຽກຫຍັງທີ່ຜ່ານມານັ້ນ ຫຼາຍໆປີ? ກໍເຄີຍເປັນ salesman ຢູ່ອັນນ່າ ໂອ້ ອັນເຂົາເອີ້ນວ່າຕະຫຼາດ wholesale ເນາະ ຂອງອ້າຍກົກ. ອ້າຍກົກເພິ່ນອັນນ່າເປີດ wholesale ເລີຍຊ່ອຍເພິ່ນຕັ້ງຫຼັກຂຶ້ນມາ. ຫຼັງຈາກນັ້ນກະ ກ່ອນນັ້ນກະເຄີຍເຮັດຢູ່ຮ້ານອາຫານ. ເອົາ ເພາະວ່າອາໄສລ້ຽງຕົວເອງ ກະເລີຍເຮັດຢູ່ຮ້ານອາຫານ ລ້າງຈານລ້າງຊາມນີ້ແຫຼະ ພໍ່ແມ່ພີ່ນ້ອງ. ແລະນາຍເຫັນດີກະເລີຍໂປຣໂມດ ແລະໃຫ້ຂຶ້ນຊັ້ນເປັນພໍ່ຄົວ. ກໍເຄີຍເຮັດມາຫຼາຍປີ. ສຸດທ້າຍກໍເລີຍຍ້າຍມາແຄລິຟໍເນຍ ກໍມາຊ່ອຍອ້າຍໝົດນີ້ແຫຼະ. ແລ້ວຫຼັງຈາກນັ້ນກໍເລີຍກໍຍ້າຍມາຢູ່ອາການຊໍເນາະ. ກໍເຄີຍເປີດຮ້ານອາຫານ ແຕ່ວ່າກໍພໍຢູ່ພໍກິນ ແຕ່ເມື່ອຍ ກໍເລີຍຂາຍອອກ. ແລ້ວກໍເລີຍຍ້າຍມາຊື້ຟາມໄກ່ເນື້ອ. ເຮັດໄດ້ 2 ປີປາຍກໍເລີຍຂາຍອອກຄືກັນ. ແລ້ວເລີຍກໍພໍດີເຖິງອາຍຸກິນເງິນເຖົ້າ ແລ້ວເລີຍກິນຮອດມື້ນີ້ ແລ້ວມີເວລາກໍເລີຍຄິດວ່າຊ່ອຍສັງຄົມກໍແມ່ນສິ່ງດີ. ສ້າງຄວາມດີໃຫ້ຕົນເອງ ແລະ ຄົນອື່ນນະ. ອັນນັ້ນເປັນຊີວະປະຫວັດຫຍໍ້ໆເນາະ ທີ່ ເຈົ້າ ວ່າຜ່ານມາ. ເຈົ້າ. ແລ້ວບັດນີ້ສັງຄົມຫຼາຍໆກໍຢາກຮູ້ຈັກວ່າ ເຈົ້າ ພໍ່ຕູ້ຈິມມີເປັນຫຍັງເພິ່ນມັກມາເວົ້າເລື່ອງອັນສັງຄົມບໍ່ ເລື່ອງອັນ ເຈົ້າ ທີ່ວ່າການຫຍັງກໍທີ່ວ່າລັດຖະບານອາເມລິກາມີຫຍັງ ເຈົ້າ ເພິ່ນນັ້ນ ເພາະວ່າຂ້າພະເຈົ້າຄິດວ່າຄົນລາວເຮົາເນາະ ຕອນມາທຳນອງອົບພະຍົບ ແລ້ວບໍ່ມີໂອກາດຮຽນພາສາອັງກິດ ກໍເລີຍຄິດວ່າ ອັນນ່າ ຕິດຕາມຂ່າວອັງກິດ ຂ້າພະເຈົ້າກໍບໍ່ເຖິງວ່າເກັ່ງ ມີແຕ່ວ່າພໍໃຊ້ໄດ້ ແລ້ວເລີຍເຫັນໃຈຄົນລາວເຮົາ ກໍຕິດຕາມຂ່າວ ມີຂ່າວຕົວໃດສຳຄັນພົວພັນນຳປະຊາຊົນລາວເຮົາ ກໍອອກລາຍການໃຫ້ແບ່ງປັນໃຫ້ເຂົາຮຽນຮູ້ ແລະ ເລື່ອງໂຕທີ່ເອົາສັນຊາດເນາະ ກໍຊ່ອຍມາໄດ້ 20 ປີແລ້ວ. ດີໃຈພູມໃຈທີ່ມີໂອກາດຊ່ອຍເຂົາໄດ້ ຈົນເຖິງມື້ນີ້ກໍຍັງຊິຊ່ອຍຕໍ່ໄປຈົນພຸ້ນລະ ຈົນບໍ່ສາມາດຊ່ອຍໄດ້. ແລ້ວກະເລື່ອງເອົາບັດຂຽວ ເອົາສັນຊາດ ເອົາອັນນະ ພາສປອດອາເມລິກາບໍ ຫຼືວ່າອັນແນວໃດ ຄືວ່າບາງກິນເງິນເຖົ້າບໍ ອີ່ຫຍັງກະຊ່ອຍໄປໝົດ ພໍ່ແມ່ພີ່ນ້ອງ. ໂຕໃດທີ່ວ່າຂ້າພະເຈົ້າ ສົມມຸດວ່າຄົນໂທມາເນາະ ອັນນະ ຖາມນັ້ນຖາມນີ້ ຖ້າໂຕໃດທີ່ວ່າເຮົາ ອັນນະ ບໍ່ມີຄຳຕອບເນາະ ກໍໄດ້ຄົ້ນຄວ້າ. ອັນນີ້ແຫຼະພໍ່ແມ່ພີ່ນ້ອງ ຄວາມຮູ້ຢູ່ໂຮງຮຽນເຂົາບໍ່ໄດ້ ຮຽນບໍ່ໄດ້. ອັນນີ້ຕ້ອງຄວາມຮູ້ຈາກສັງຄົມ ຈາກພົວພັນນຳຄົນທີ່ວ່າເຂົາມີຄຳຖາມຫຍັງໂທມາ ເຮົາກໍເລີຍຄົ້ນຄວ້າສຶກສາ. ອັນນີ້ລະຄວາມຮູ້ຂ້າພະເຈົ້າ. ກໍດີໃຈ ຂອບໃຈພໍ່ແມ່ພີ່ນ້ອງທີ່ມີຫຍັງກໍໂທມາ ໃຫ້ໂອກາດຂ້າພະເຈົ້າຮຽນຮູ້ໄປ. ດີໃຈຫຼາຍ. ແມ່ນບໍ່? ຄືວ່າຄົນໃນ 50 ລັດນີ້ ເຈົ້າ ເຂົາເຈົ້າຕິດຕໍ່ມານີ້ແບບບໍ່ມີບັນຫາຕິ? ຕິດຕໍ່ແບບວ່າ ແບບວ່າສ່ວນຫຼາຍໂທມາໂທລະສັບເນາະ. ຄືສົມມຸດວ່າ ໂອ້ ດຽວນີ້ຂ້ອຍມີແຕ່ບັດຂຽວນີ້ ຢາກໄປເອົາ apply ເອົາສັນຊາດນີ້ ເຈົ້າ ລຸງຈິມມີນີ້ ຫຼືວ່າ ໂອເຄ ພໍ່ຕູ້ຈິມມີນີ້ມີ ເຈົ້າ ມີຂໍ້ມູນຫຍັງທີ່ວ່າ ໂອເຄ ຊ່ອຍເພິ່ນໄດ້ບໍ່? ກະມັນມີ ໜຶ່ງມາຕ້ອງຖາມລາຍລະອຽດເຂົາກ່ອນ ເພາະວ່າກົດໝາຍຂອງ immigration ປັດຈຸບັນນີ້ມັນກະມີຫຼາຍກໍລະນີເນາະ. ບາງຄົນກະເຂົາອະນຸຍາດໃຫ້ນາຍພາສາເຂົ້າໄປ ບາງຄົນກະ ອັນນະ ຕ້ອງໄດ້ໄປເສັງເອງ ເສັງຂຽນເສັງອ່ານໝົດນີ້ນະ. ແລະບາງຄົນກະ ອັນ ເຂົາຄວາມໝາຍວ່າສາມາດໄປເສັງໄດ້ບໍ່ໄດ້ ເພາະວ່າຕ້ອງຖາມລາຍລະອຽດວ່າມີຄະດີ. ອັນນີ້ສຳຄັນທີ່ສຸດ. ເພາະວ່າຂ້າພະເຈົ້າກະຜ່ານມາຫຼາຍປີ ພໍຮຽນຮູ້ວ່າຄະດີໂຕໃດມີ ຍັງສາມາດໄປເສັງເອົາສັນຊາດບໍ່ ບາງຄະດີກະເຂົາບໍ່ໃຫ້ເນາະ. ເພາະຈັ່ງຊັ້ນ ກ່ອນຂ້າພະເຈົ້າຊິຊ່ອຍ accept ວ່າຊິຊ່ອຍເຂົາເຕັມທີ່ ຕ້ອງຖາມລາຍລະອຽດທຸກຢ່າງ. ແລະຖ້າໄດ້ ແລະຂ້າພະເຈົ້າກະບໍ່ຈຳເປັນວ່າຕ້ອງພົບໜ້າກັນ fill form fill ຫຍັງ ແປວ່າໃຊ້ທາງໂທລະສັບ. ໂອເຄ ແລະ fill ແລ້ວເຮົາກະສົ່ງເອກະສານໄປເຖິງທີ່ຢູ່ບ້ານເຂົາເນາະ. ແລ້ວຕອນນັ້ນເຮົາກະແນະນຳວ່າຕ້ອງເຮັດຫຍັງເຮັດຫຍັງ ແລ້ວກະ ແລ້ວສອງມາກະທີ່ວ່າຂໍ້ມູນເນາະ ຂ້າພະເຈົ້າກະມີໝົດ ເປັນພາສາລາວບໍ ພາສາໄທບໍ ພາສາຈີນກາງບໍ ຫຼືວ່າພາສາລາວເນາະ ມີຄົບໝົດ. ຕົກກໍລະນີໃດ ຂ້ານ້ອຍຫາກຊິສົ່ງທາງມືຖືໄປໃຫ້ເຂົາຟັງເອົາ ຮຽນທາງມືຖື. ບາງຄົນເຂົາວ່າ ໂອ້ ຟັງມື audio ແປວ່າບໍ່ຈື່ ກໍເລີຍຕ້ອງໄດ້ສົ່ງເປັນເອກະສານໄປ ເປັນອ່ານເອົາ. ແລ້ວບາດນີ້ກ່ອນເຂົາຊິໄປສຳພາດ ເຮົາກໍຕ້ອງໄດ້ແນະນຳ ໄດ້ສອບເຂົາ ແລະຕ້ອງບອກ ແນະນຳວ່າ ກ່ອນ ຕອນຊິໄປສຳພາດ ເຮົາຕ້ອງຖືຫຍັງໄປ ແລ້ວເຂົ້າໄປໃນຫ້ອງ ເຂົາຕ້ອງຖາມຫຍັງ ເຮົາຕ້ອງຕອບຫຍັງ ແປວ່າໃຫ້ຄວາມເຂົາເຈົ້າໝັ້ນໃຈ ເຂົ້າໄປ ບໍ່ໃຫ້ຕື່ນເຕັ້ນເກີນສ່ວນເນາະ. ແມ່ນແຫຼະ. ຖ້າກໍລະນີທີ່ວ່າຂ້າພະເຈົ້າພາເປັນນາຍພາສາເຂົ້າໄປ ອັນນັ້ນກະກໍລະນີໜຶ່ງ ແຕ່ວ່າມັນງ່າຍຂຶ້ນ. ເຮົາກະຕ້ອງໄດ້ແນະນຳທຸກຢ່າງລະ ກ່ອນມື້ໜຶ່ງ ຂ້າພະເຈົ້າກະໄດ້ຂີ່ຍົນໄປຫາເຂົາກ່ອນຄືນໜຶ່ງຫັ້ນນະ. ຫຼັງຈາກສຳພາດລຽບຮ້ອຍ ໄດ້ສັນຊາດ ໄດ້ໃບປະກາດ ເຮົາກະດີໃຈ. ແນ່ນອນ. ຄົນຜູ້ກ່ຽວກະດີໃຈ ເຮົາກະດີໃຈເນາະ. ເຈົ້າ ເຈົ້າ ຖືວ່າພາລະກິດສຳເລັດເນາະ. ຖືກຕ້ອງ. ເພາະຈັ່ງຊັ້ນ ກະຂອບໃຈທີ່ທຸກຄົນທີ່ວ່າໃຫ້ໂອກາດຂ້າພະເຈົ້າ ທີ່ວ່າທຳບຸນເນາະ ເວົ້າງ່າຍໆເນາະ ຊ່ອຍສັງຄົມ. ອັນນີ້ແຫຼະ ແມ່ນ ສ້າງຄວາມດີໃຫ້ຕົນເອງ ແລະ ຄົນອື່ນ. ພໍ່ຕູ້ຈິມມີນີ້ເປັນນາຍພາສາແປໂດຍຕົງເລີຍບໍ່? ເຈົ້າ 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 ແປວ່າຢູ່ໃນຫ້ອງສຳພາດສົມມຸດເນາະ ຄົນສຳພາດຖາມຫຍັງມາ ເຮົາກໍແປເປັນໂຕພາສາທີ່ວ່າເຮົາພາໄປ ແລ້ວເຂົາກໍຕອບພາສາເຂົາ ແລ້ວເຮົາກໍຕອບອັງກິດຄືນຫາຄົນສຳພາດ. ເຈົ້າ. ເຈົ້າ. ສ່ວນຫຼາຍໄປທຸກເທື່ອນີ້ ເຈົ້າ. ມີໂອກາດຜ່ານຫຼາຍກວ່າ fail ບໍ່? ໂຊກດີ 20 ປີ ບໍ່ມີຄົນໜຶ່ງຕົກ ບໍ່ມີຄົນໜຶ່ງໄປເທື່ອທີສອງ. ໂອ້ ດີ ຖືວ່າ ອັນນີ້ລະ ຂ້າພະເຈົ້າພູມໃຈ ເພາະວ່າຂ້າພະເຈົ້າຊ່ອຍຄົນ ແປວ່າໜຶ່ງ ຊ່ອຍເຕັມທີ່ ເຕັມທີ່ ເອົາໃຈໃສ່ ຕ້ອງໝັ້ນໃຈວ່າຕ້ອງໃຫ້ຜ່ານ ເພາະວ່າບໍ່ໃຫ້ເຂົາຜິດຫວັງ ແມ່ນບໍ່ລະ? ແນ່ນອນ ເພາະຈັ່ງຊັ້ນ ອັນນີ້ລະ ແມ່ນຢູ່ເລີ່ມຕົ້ນຍາກໆ ບາງທີເຂົາເຈົ້າຈົນ ອັນນ່າ ເວົ້າບໍ່ມ່ວນໃສ່ຂ້າພະເຈົ້າຄົນສຳພາດ ແຕ່ວ່າເຮົາກໍຮຽນຮູ້ໄປເທື່ອລະໜ້ອຍ ໂຕໃດເຮົາບໍ່ເຂົ້າໃຈ ຫຼືວ່າເຮັດຜິດພາດ ເຮົາກໍຖາມຄົນສຳພາດວ່າ ໂອເຄ ຂໍໂທດ ເຮົາຫາກໍເລີ່ມເຮັດ ແລ້ວເຮົາກໍບໍ່ຮູ້ຈັກກົດ ແຕ່ວ່າເທື່ອໜ້າເຮົາກໍລະວັງ ຮຽນຮູ້ໄປຕະຫຼອດ ຮຽນນຳທີ່ເຮົາເຮັດຜິດ Exactly ຖືກຕ້ອງ ແມ່ນບໍ່ລະ? ກໍເພາະຈັ່ງຊັ້ນໄດ້ມາມື້ນີ້ ຊິວ່າງ່າຍກໍບໍ່ງ່າຍ ຍາກກໍບໍ່ຍາກ ມີແຕ່ວ່າເຮົາສຶກສາວ່າໂຕໃດເຮົາຕ້ອງປັບປຸງ ຕ້ອງປ່ຽນແປງ ເຮົາກໍຮຽນໄປເລື້ອຍໆ ເພາະຈັ່ງຊັ້ນ ອັນນ່າ ໄປ 47 ລະເນາະ ເຮັດມາ 20 ປີ ກໍໂອເຄ ກໍດີໃຈ you know ກໍດີ ທີ່ວ່າທຸກຄົນຜ່ານໝົດນະ ກໍລະນີໃດກໍຢ່າ. ບັດນີ້ເຮົາກໍຊິຖາມ ມີຄຳຖາມວ່າ ເຫັນພໍ່ຕູ້ຈິມມີຊ່ອຍສັງຄົມນີ້ ບໍ່ແມ່ນວ່າເລື່ອງ citizen ບໍ່ ເລື່ອງຫຍັງກໍຢ່າ ແລ້ວບັດນີ້ສັງຄົມນະ ແຖວໆບ້ານເຮົານີ້ກໍມີຫວາ? ໂອ້ ກໍຄືອັນຂ້າພະເຈົ້າເຄີຍລົງເຟສບຸກເນາະ ໄລຟ໌ວິດີໂອ ແປວ່າພື້ນເມືອງຂ້າພະເຈົ້າກໍຊ່ອຍມາໄດ້ 20 ປີແລ້ວ ຄືວ່າຕົວຢ່າງເນາະ ຕົວຢ່າງ ໄປໂຮງຮຽນ volunteer ເນາະ ອາສາສະໝັກ ໄປເປັນຈະລາຈອນ ເປີດປະຕູ ທັກໝວດພໍ່ແມ່ເດັກນ້ອຍ ຈຸດສຳຄັນແມ່ນການຄວາມປອດໄພຂອງເດັກນ້ອຍ ແລ້ວກະຄືອັນນ່າ ອັນຫຍັງເກາະ ແລ້ວກະຂາຍຍໍຈືນເນາະ ຊ່ອຍໂຮງໝໍເດັກນ້ອຍ ຊ່ອຍໝວດອັນໂຮງຮຽນທີ່ວ່າໝວດທີມກິລາເນາະ ແລ້ວກະສ່ວນຫຼາຍກະສະປອນເຊີເນາະ ຄືວ່າທາສີເບາະ ຫຼືວ່າ SA ເບາະ Spelling Bee ເບາະ ຫຼາຍສິ່ງຫຼາຍຢ່າງ ພໍ່ແມ່ພີ່ນ້ອງ ເພາະວ່າອັນນີ້ພາລະກິດຄອບຄົວເອງເດີ ບໍ່ກ່ຽວນຳສະມາຄົມແນວອື່ນ ອັນນີ້ພາລະກິດຂອງຄອບຄົວຂ້າພະເຈົ້າສ່ວນຕົວເລີຍ ເພາະວ່າຫຍັງ ຄິດວ່າເຮົາເຮັດສາມາດໄດ້ສ່ຳໃດກໍສ່ຳນັ້ນ ມີເວລາເຮົາກໍເຮັດ ບໍ່ມີເວລາເຮົາກໍໂຈະໄປຫັ້ນນະ. ແລ້ວພໍ່ຕູ້ຈິມມີນີ້ ຍັງມີພີ່ມີນ້ອງຢູ່ລາວເຮົາຢູ່ຫວາ? ບໍ່ມີ ມີແຕ່ພີ່ນ້ອງທາງເມຍ ຍັງມີແມ່ເພິ່ນ ຍັງມີນ້ອງສາວ ຍັງມີຫຼານໆ ແຕ່ວ່າຄອບຄົວຂ້າພະເຈົ້າ ພີ່ນ້ອງບໍ່ມີແລ້ວ ມາອາເມລິກາໝົດລະ. ຕອນນີ້ເມຍໄປໃສຄືບໍ່ເຫັນ? ໂອ້ ເພິ່ນ ເພາະວ່າເຮັດວຽກກາງຄືນ ແລະເພິ່ນຫາກໍຕື່ນ ກຳລັງກິນເຂົ້າເຊົ້າຢູ່. ຢູ່ອາເມລິການີ້ ເລື່ອງເຮັດວຽກນີ້ ເຂົາເຈົ້າບໍ່ໄດ້ວ່າຊິຕີວ່າວຽກມື້ເວັນມື້ຄືນເນາະ ທັງມື້ຄືນເຮົາກໍຕ້ອງໄດ້ເຮັດ ແມ່ນ ເພາະວ່າຢູ່ອາເມລິກາເປັນແນວນັ້ນ. ຂຶ້ນນຳຄົນມັກ ບາງຄົນກໍບໍ່ມັກເຮັດກາງຄືນ ເພາະມັນເມື່ອຍ ແນວນັ້ນແດ່ ແລະນອນກາງເວັນເນາະ ບາງຄົນສ່ວນຫຼາຍມັກເຮັດກາງເວັນ ມັນຂຶ້ນນຳພະແນກອີກ. ບາງເທື່ອວຽກທີ່ຕ້ອງມັກ ຈຳເປັນຕ້ອງມີແຕ່ກາງຄືນ ເຈົ້າ ໄປກາງຄືນ ເຈົ້າ ຄວາມຈຳເປັນເນາະ ເພາະຈັ່ງຊັ້ນຫັ້ນນະ. ເອົາລະ ອີກຕອນໜຶ່ງຄືວ່າ ເຈົ້າ ພໍ່ຕູ້ຈິມມີນີ້ ເຈົ້າ ເຄີຍໄປຊ່ອຍ ເຄີຍໄປເມືອງລາວບໍ່? ເຄີຍໄປຊ່ອຍສັງຄົມຢູ່ປະເທດບ້ານເກີດເມືອງນອນເຮົາບໍ່? ສິ່ງໜຶ່ງທີ່ວ່າຄອບຄົວຂ້າພະເຈົ້າພູມໃຈຫຼາຍທີ່ສຸດ ໂອເຄ 10 ກວ່າປີຜ່ານມາ ແມ່ນຂ້າພະເຈົ້າຕົນເອງບໍ່ສາມາດ ຄືວ່າໄປບໍລິຈາກເຄື່ອງ ອັນນ່າ ຊ່ອຍຄົນທີ່ວ່າຂາດເຂີນ ແຕ່ວ່າບຸນວາສະໜາຂ້າພະເຈົ້າມີທາງຄອບຄົວເມຍ ແລ້ວມີຜູ້ໜຶ່ງແມ່ໄພສະໝຸດ ເພິ່ນຢູ່ທ່າແຂກ ແຂວງຄຳມ່ວນ ເພິ່ນຊ່ອຍມາຫຼາຍປີ ເຊື່ອໃຈໄດ້ ແປວ່າເອົາເງິນສົ່ງໄປໃຫ້ ແລ້ວເຂົາໄປຊື້ເຄື່ອງ ແລ້ວໄປບໍລິຈາກບ່ອນສະຖານທີ່ເດັກລູກກຳພ້າເນາະ ເດັກນ້ອຍພິການເບາະ ໂຮງຮຽນ ຫຼືວ່າໂຮງໝໍ ອັນນີ້ລະ ສິ່ງໜຶ່ງທີ່ວ່າໃນຊີວິດຄອບຄົວຂ້າພະເຈົ້າທີ່ວ່າພູມໃຈທີ່ສຸດ ທີ່ວ່າ ເພາະວ່າເຮົາກໍເຄີຍທຸກມາ ອັນນີ້ເວົ້າຈິງໆ ຕົງໆ ເຄີຍທຸກມາ ແລ້ວເຮົາຮູ້ສຶກວ່າຄວາມທຸກເປັນແນວໃດ ແລ້ວຍາມນີ້ເຮົາພໍມີພໍຢູ່ພໍກິນ ແລ້ວເຮົາກໍເລີຍວ່າ ອັງກິດເຂົາເອີ້ນວ່າ giving back ເລີຍຄິດວ່າຫາໂອກາດ ໄປຊ່ອຍຄົນທີ່ວ່າເຂົາຂາດເຂີນ ຂ້າພະເຈົ້າກໍຖືວ່າໄດ້ບຸນເນາະ. ໄດ້ບຸນ. ແມ່ນບໍ່ລະ? ເພາະວ່າເຮົາສ້າງຄວາມດີໃຫ້ຕົນເອງ ແລະ ຄົນອື່ນ. ເຮົາບໍ່ມີເງິນຫຼາຍ ແຕ່ວ່າຊ່ອຍໄດ້ສ່ຳໃດເຮົາກໍຊ່ອຍໄປ. ແມ່ນບໍ່ລະ? ແມ່ນ. ເພາະຈັ່ງຊັ້ນ ອັນນ່າ ດີໃຈ. ເອົາ ດີໃຈ. ຂໍອະນຸຍາດຖາມອີກເນາະ. ເຈົ້າ. ພໍ່ຕູ້ຈິມມີນີ້ໄດ້ຈັກພາສາ? ເວົ້າພາສາໄທກັບຈີນກາງ, ແຕ້ຈິວ, ອັງກິດ, ລາວ ກໍພໍພາສາເວົ້າໄດ້ ຟັງເຂົ້າໃຈເນາະ. ເປັນຕະຫຼາດເນາະ ກໍໃຊ້ໄດ້. ຄັນ ວ່າເກັ່ງກໍບໍ່ເກັ່ງ. ແຕ້ຈິວ ຈີນກາງນີ້ ເຈົ້າ. ກໍສະແດງພໍ່ຕູ້ຈິມມີເປັນຄົນຈີນບໍ່? ເຈົ້າ. ອັນນີ້ແມ່ນຄົນຈີນ. ພໍ່ກໍຈີນ ແມ່ກໍຈີນ ເກີດຢູ່ລາວ ແຕ່ວ່າເກີດຢູ່ທ່າແຂກ ແຂວງຄຳມ່ວນ. ໂອ້ ແລ້ວໂຮງຮຽນ ແຕ່ວ່າມາໃຫຍ່ຢູ່ວຽງ ມາຮຽນພາສາຈີນກາງ ຮຽນໂຮງຮຽນລຽວໂຕ້ ຈົນຈົບອັນນ່າ ໂອ້ high school middle school ລຽວໂຕ້ນະ ປ.9. ເຈົ້າ ເຈົ້າ ເຈົ້າ. ກໍເລີຍໂຊກດີ ເວົ້າຈີນກາງກໍໄດ້ ຈີນກາງກໍໄດ້. ແຕ້ຈິວກໍບັງເອີນເວົ້າຢູ່ບ້ານຕະຫຼອດເນາະ. ກໍສະແດງວ່າພໍ່ຕູ້ຈິມມີນີ້ບໍ່ແມ່ນວ່າຊິຊ່ອຍແຕ່ສັງຄົມລາວ ກໍໄທກໍໄດ້ເນາະ. ໂອ້ ເຢ ໄທບໍ່ມີ ໄທນຳຄົນຈີນກໍເຄີຍຊ່ອຍ ເພິ່ນໄປເອົາບັດຂຽວບໍ ອະຫຍັງຫັ້ນນາ ຫຼືວ່າໂຮງໝໍ ບາງທີເຂົາເຈົ້າໂທມາວ່າ ໂອ້ ຂ້ອຍຕ້ອງການນາຍພາສາຊ່ອຍແປໄດ້ບໍ່? ໄດ້. ໂອ້ ແລະດອນໜຶ່ງກໍບໍ່ເກັບ ເພາະວ່າຊ່ອຍຈາກນ້ຳໃຈ. ຊ່ອຍຈາກນ້ຳໃຈ. ຄືຄົນໄທນີ້ກໍຊ່ອຍໄປເອົາສັນຊາດບໍ ຕໍ່ບັດຂຽວບໍ ຫຍັງຊ່ອຍໄປ ໄດ້ ໄດ້. ເຢ ຄວາມກໍຍິນດີ ຜູ້ໃດຖ້າມີຄຳຖາມຫຍັງກໍຄືທຸກມື້ນີ້ລະ. ໂທມາຖາມກໍໄດ້ ໂທມາຖາມ ກໍໄດ້ ຫຼືວ່າ Messenger ມາຫຍັງມາກໍໄດ້ເນາະ. ເຈົ້າ ເຈົ້າ ທາງ Messenger ກໍໄດ້ ຫຼືວ່າໂທມາທາງ Messenger ກໍໄດ້. ບາງທີຄົນຢູ່ເມືອງລາວເຂົາກໍຍັງມາໂທມາຖາມ ໂອ້ ຂໍ້ມູນນັ້ນຂໍ້ມູນນີ້ ນີ້ແຫຼະ ເລື່ອງຢາເລື່ອງຫຍັງ ເຮົາກໍວ່າ ຖ້າຮູ້ຈັກເຮົາກໍແບ່ງປັນ. ຈັ່ງວ່າດີໃຈທີ່ສຸດທີ່ວ່າມີໂອກາດໄດ້ມາພໍ້ພໍ່ຕູ້ຈິມມີຂອງຈິງເນາະ ແລ້ວກໍ ເຊັ່ນກັນ. ໂອ້ ເຮົາກໍມາແຕ່ Portland Oregon ເນາະ. ເຈົ້າ. ແລ້ວກໍເຮົາມາເຫັນເຮືອນຊານບ້ານຊ່ອງເພິ່ນກໍ ໂອ້ ເຈົ້າ ກໍຢູ່ດີກິນດີແບບວ່າຈັ່ງຊີ້ແຫຼະ ແບບສະໄຕເພິ່ນກໍແມ່ນ ທຳມະດາ ທຳມະດາ. ແຕ່ງຊຸດແບບລາວໆເຮົາທັງຢ່າງ ແມ່ນລະ ທາງນອກບ້ານກໍປູກຜັກມາເລັກໆນ້ອຍໆ ພໍໄດ້ຢູ່ໄດ້ກິນ ກຸ້ມຕົວເອງ ຢາກບໍ່ໄດ້ໄປຕະຫຼາດເຂົາ ເຈົ້າ ຊັ້ນໄປເນາະ. ເຈົ້າ ເຈົ້າ ເພິ່ນເປັນຄົນມັກຊ່ອຍສັງຄົມ ທີ່ວ່າຈຸດໜັກແລ້ວແມ່ນດຽວນີ້ແມ່ນເອົາເສັງສັນຊາດ ເພື່ອທີ່ມີຂໍ້ມູນໃຫ້ ເຈົ້າ ຕຽມພ້ອມລຽບຮ້ອຍວ່າຊັ້ນນະ. ເຈົ້າ ໄປ ເຈົ້າ ມີຄຳຖາມ ມີຄຳຕອບ ເຈົ້າ ຈົນກວ່າພວກກ່ຽວຊິຕຽມພ້ອມໄປເສັງ ເພິ່ນຈຶ່ງພາໄປໄດ້. ບໍ່ແມ່ນວ່າ ເຈົ້າ ເຈົ້າ ຢາກຈະພາໄປທີ່ວ່າຂຶ້ນກັບເພິ່ນຫຼາຍ ມັນກໍບໍ່ແມ່ນ. ເຮົາຕ້ອງຮຽນເອງໄດ້ແມ່ນບໍ່ລະ? ໂອ້ ເຮົາຕ້ອງ ແນ່ນອນ ແນ່ນອນ ເຊັ່ນມັນຕ້ອງຕົວເອງ ຕ້ອງເປັນຕົວເອງ ກ່ອນຊິໄປເສັງສັນຊາດນັ້ນກໍແມ່ນບໍ່ລະ? ເຈົ້າ ແລະຂ້າພະເຈົ້າກໍບໍ່ຕົວະຄົນ ບໍ່ຕົວະເງິນຄົນ ບໍ່ຂີ້ໂກງ ເຮັດຈັ່ງໃດກໍສ່ຳນັ້ນ ເວົ້າຕົງໆເລີຍ. ນ້ຳໃຈ. ແລະເອົາຈິງຈັງ ຕ້ອງໃຫ້ຜ່ານ ບໍ່ຜ່ານ ແປວ່າຕົວເອງກະ ຖືກຕ້ອງ ເພາະວ່າຜູ້ກ່ຽວ ຜູ້ທີ່ຈະໄປເສັງຫັ້ນຕ້ອງເອົາແນ່ ແລະ ເຈົ້າ ພໍ່ຕູ້ຈິມມີແນ່ນອນຕ້ອງເທສກ່ອນ ບໍ່ແມ່ນບໍ່? ກ່ອນຊິໄປສຳພາດ ເຮົາຕ້ອງສອບເຂົາ ຕ້ອງບັງຄັບເຂົາ ເຮົາຕ້ອງເຕືອນເຂົາວ່າ ຂ້ອຍເຂົ້າໄປ ຂ້ອຍໃຫ້ຄຳຕອບຊ່ອຍເຈົ້າບໍ່ໄດ້ ເພາະວ່າຫຍັງ? ຖ້າສົມມຸດວ່າເຂົາຈັບໄດ້ ແປວ່າຊາດນີ້ແປວ່າຊິຊ່ອຍຄົນອື່ນບໍ່ໄດ້ ບໍ່ໄດ້ແລ້ວ. ເພາະຈັ່ງຊັ້ນ ບໍ່ແມ່ນວ່າຊິຕົວະຊ່ອຍຄົນໜຶ່ງ ເຮັດໄປມາຊາດນີ້ຊິຊ່ອຍຄົນເອົາສັນຊາດ ຂ້າພະເຈົ້າເຮັດບໍ່ໄດ້. ຕ້ອງເຕືອນເຂົາວ່າ ຖ້າເຈົ້າຢາກໄດ້ ເຈົ້າຕ້ອງບັງຄັບຕົວເອງ ເອົາໃຈຮຽນຂໍ້ມູນ ຖ້າບໍ່ຮຽນ ຂ້ອຍກໍຊ່ອຍເຈົ້າບໍ່ໄດ້. ຖືກຕ້ອງ ຖືກຕ້ອງ ແມ່ນບໍ່ລະ? ຂຶ້ນນຳຜູ້ກ່ຽວ. ເອົາ ບາດນີ້ກໍເຮົາມາເຖິງຈຸດນີ້ກໍ ຕອນນີ້ກໍຖືວ່າເຮົາກໍມາຫຼາຍໆແລ້ວເນາະ ແປວ່າ ເຈົ້າ ພໍ່ຕູ້ຈິມມີ ຫຼືວ່າລຸງດອນຊິຖາມຫຍັງເລັກໆນ້ອຍໆບໍ່? ກໍມີຄຳຖາມແນວໜຶ່ງ ທີ່ວ່າສັງຄົມກໍຊິຢາກຈະຮູ້ເນາະ ເຈົ້າ ໂອເຄ ທຸກສິ່ງທຸກຢ່າງຢູ່ໃນປະເທດອາເມລິກາ ເຈົ້າ ວ່າຊັ້ນເຖາະໄປ ເຈົ້າ ມັນບໍ່ມີຂອງຟຣີ ວ່າຊັ້ນເຖາະໄປ ທຸກສິ່ງທຸກຢ່າງມັນຕ້ອງມີ ເຈົ້າ ລາຍໄດ້ລາຍຈ່າຍ ເຈົ້າ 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 ສະນັ້ນລະຢາກຈະ ເຈົ້າ ໃຫ້ພໍ່ຕູ້ຈິມມີ ເຈົ້າ ບອກຄ່າວໆກໍໄດ້ ຫຼືວ່າ ເຈົ້າ ການໃຊ້ຈ່າຍນີ້ນະ ເຈົ້າ ມັນຢູ່ໃນທີ່ວ່າເຮົາຈະຕົກລົງກັນບໍ່? ມັນ ເຈົ້າ ເປັນແຕ່ລະເຄສວ່າ ໂອ້ ອັນໃດຍາກ ອັນໃດງ່າຍ ຄວນຊິຈັ່ງໃດ ອັນນັ້ນແຕ່ລະບຸກຄົນ ເຮົາຈະໄດ້ສອງດ້ານ ເຈົ້າ ສອງຝ່າຍ ເຈົ້າ ເຫັນດີເຫັນພ້ອມກັນ ເຈົ້າ ຊັ້ນວ່າ ໂອເຄ ໂອເຄ ຂອບໃຈທີ່ຄຳຖາມໄດ້ດີ. ແຕ່ວ່າເງິນ ຊິວ່າຊ່ອຍ ຊິວ່າເຂົາເອົາສັນຊາດເນາະ ຄ່ານ້ຳມົງນ້ຳມັນ ຄ່າຢູ່ຄ່າກິນ ວ່າຊັ້ນ ຄ່າ ແມ່ນ ຫ້ອງນອກ ມັນເປັນຈັ່ງຊີ້ ແປວ່າເລີ່ມຕົ້ນກະເຂົາຊ່ອຍທີ່ວ່າເງິນໂຕນີ້ແປວ່າທຳບຸນນຳກັນ ເອົາໄປຊ່ອຍຢູ່ເມືອງລາວ ຄົນທີ່ວ່າຂາດເຂີນ. ໂອ້ ໂອເຄ ແລ້ວຄ່າປີ້ຍົນເນາະ ສົມມຸດວ່າໄດ້ໄປຕ່າງລັດ ປີ້ຍົນກະ ເຂົາກະ ຜູ້ກ່ຽວກະຕ້ອງຈ່າຍ ທຳມະດາ ໄປມາເນາະ ແລະບ່ອນຢູ່ບໍ່ໄດ້ຍາກ ບາງທີຂ້າພະເຈົ້າກະໄປພັກຢູ່ບ້ານຜູ້ກ່ຽວ ບາງທີກະນອນຢູ່ເດີ່ນຍົນ ໂອເຄ ເພາະວ່າບາງທີກະບໍ່ຢາກໃຫ້ເຂົາເສຍເງິນເນາະ ໂອເຄ ແລ້ວກະ ເສຍສະຫຼະ ຫຼັງຈາກຜ່ານຮຽບຮ້ອຍ ຖ້າມີໂອກາດກະຜູ້ກ່ຽວກະພາໄປກິນເຝີຖ້ວຍໜຶ່ງເນາະ ສະຫຼອງ ເຂົາເອີ້ນຫັ້ນນະ ແລະກະບາງທີບາງຄົນກະມີນ້ຳໃຈເນາະ ຢາກໃຫ້ນຳເລັກນຳນ້ອຍ ກະແລ້ວແຕ່ ບໍ່ໃຫ້ກະບໍ່ເປັນຫຍັງ ບໍ່ໄດ້ວ່າບັງຄັບວ່າເຈົ້າຜູ້ກ່ຽວຕ້ອງໃຫ້ຫັ້ນນະ ອັນນີ້ແຫຼະ. ແມ່ນ. ໂອ້ ອັນນັ້ນເປັນຄຳຖາມທີ່ດີອີ່ຫຼີ ແລ້ວກໍເປັນຄຳຕອບທີ່ດີ. ແມ່ນ. ຂໍໃຫ້ເພິ່ນນະ ຜູ້ທີ່ວ່າຕຽມພ້ອມຢາກຮູ້ຈັກວ່າ ແມ່ນ ຕຽມຫຍັງແດ່ ເຮົາມີ ບາງຄົນອາດຈະໜັກໃຈ ແມ່ນ ບາງຄົນທີ່ບໍ່ມີແທ້ກໍບໍ່ມີເນາະ ແມ່ນເດ້ ແມ່ນ ເຂົາເຈົ້າກໍໜັກໃຈວ່າ ໂອ້ ຊິເປັນເທົ່ານັ້ນເທົ່ານີ້ ເຂົາເຈົ້າກໍຈະຄິດໜັກຫັ້ນນະ ແລ້ວເຂົາເຈົ້າກໍຈະບໍ່ຮ້ອງ ເຈົ້າ ບໍ່ຮ້ອງຫາ. ເຈົ້າ ເຈົ້າ ເຈົ້າ. ແຕ່ວ່າອັນນີ້ໃນເມື່ອວ່າພໍ່ຕູ້ໄດ້ບອກລາຍລະອຽດນະ ເຖິງຊິເປັນຄົນທຸກ ພໍ່ຕູ້ກໍຊ່ວຍ ເຈົ້າ ເຖິງຈະເປັນຄົນມີ ພໍ່ຕູ້ກໍຊ່ວຍ. ເຈົ້າ ເຈົ້າ. ແຕ່ວ່າສຸດແລ້ວແຕ່ນ້ຳໃຈທີ່ວ່າຄົນເຮົາມັນກໍຕ້ອງມີນ້ຳຈິດນ້ຳໃຈເນາະ ຄົນລາວເຮົາ ໂອເຄ ຖົມສີນາບຸນຄຸນ ພາສາລາວເຮົາວ່າຈັ່ງຊັ້ນ ອັນນັ້ນມັນບໍ່ໄດ້ບັງຄັບໃຜ ແປວ່າເຮົາສະໝັກໃຈທີ່ຈະຊ່ວຍເຫຼືອຊຶ່ງກັນແລະກັນ. ສຸດຍອດ ເຈົ້າກໍຊ່ວຍເຫຼືອຂ້ອຍ ຂ້ອຍກໍຊ່ວຍເຫຼືອ ພໍ່ຕູ້ຈິມມີ ສຸດຍອດເລີຍ. ຖ້າເຫັນດີກໍເຮັດ ບໍ່ເຫັນດີກໍບໍ່ເປັນຫຍັງ ອັນນີ້ເຮົາເວົ້າເຂົ້າໃຈກັນ ບໍ່ໃຫ້ ເວົ້າແຈ້ງ ເວົ້າແຈ່ມແຈ້ງຫັ້ນນະ. ກໍຄິດວ່ານີ້ ພໍ່ຕູ້ຈິມມີໃນໄລຍະນີ້ ໂອ້ ເບິ່ງເພິ່ນບີຊີຂະໜາດເນາະ ຫຍຸ້ງຍາກຂະໜາດ ແລ້ວບັດນີ້ເຮົາຖາມເພິ່ນວ່າ ຄັນນັ້ນບໍ່ຫຍຸ້ງຍາກນີ້ ຊິມີໂອກາດໄປຫຼິ້ນເມືອງລາວຢູ່ບໍ່? ໄປ ດຽວນີ້ເວົ້າຕົງໆເລີຍ ບໍ່ມີໂອກາດ ເພາະວ່າຫຍັງ? ດຽວນີ້ລັດຖະບານອາເມລິກາກໍຫາກໍເປີດຄືນໃຫ້ຄົນລາວເອົາບັດຂຽວ ເອົາສັນຊາດເນາະ ແລ້ວຕັ້ງແຕ່ນັ້ນມາ ນັບວ່າເຄສທີ່ວ່າກ່ອນເຂົາເຈົ້າໂຈະເນາະ ກໍຍັງມີຫຼາຍ ບາດນີ້ເປີດຄືນຍັງມີເພີ່ມຂຶ້ນຫຼາຍອີກ ບໍ່ຮູ້ວ່າປີໃດຊິມີໂອກາດໄປເມືອງລາວ. ແຕ່ວ່າຖ້າມື້ໃດຄົນລາວຢູ່ອາເມລິກາ ສົມມຸດເນາະ ສັນຊາດຈົບໝົດ ຕອນນັ້ນຂ້າພະເຈົ້າກໍວາງແຜນວ່າຊິໄປ ຕັ້ງໃຈ 1000% ແປວ່າໄປເມືອງລາວ ແປວ່າໄປແຕ່ລະຈຸດ ຕັ້ງແຕ່ເໜືອຮອດໃຕ້ຊະ ແປວ່າເອົາເງິນພາລະກິດຂອງຄອບຄົວຂ້າພະເຈົ້ານີ້ລະ ແລ້ວໄປຊື້ເຄື່ອງບໍລິຈາກ ສິ່ງທີ່ວ່າເຮົາສາມາດເຮັດໄດ້ ເພາະວ່າບໍ່ກ່ຽວນຳລັດຖະບານ ພໍ່ແມ່ພີ່ນ້ອງບໍ່ໄດ້ໄປຕິລັດຖະບານວ່າ ໂອ້ ເປັນຫຍັງບໍ່ຊ່ອຍຫຍັງບໍ່ ອັນນີ້ມີແຕ່ວ່າຈິດໃຈ ພາລະກິດຂອງຄອບຄົວຂ້າພະເຈົ້າເອງ ເພາະວ່າສົງສານອີ່ໂຕນກໍແມ່ນເນາະ ເພາະວ່າເຮົາເຄີຍທຸກ ເຮົາມີໂອກາດ giving back ໃຫ້ກັບຄືນໃຫ້ຄົນທີ່ວ່າຂາດເຂີນເນາະ ໃຫ້ເຂົາມີໂອກາດ ເຂົາເອີ້ນວ່າ second chance ເນາະ ໂອເຄ ແມ່ນບໍ່ລະ? ຄົນເຮົາຕ້ອງມີ second chance ຕ້ອງມີໂອກາດເທື່ອທີສອງ ໃຫ້ເຂົາມີຕັ້ງຫຼັກຕັ້ງໂຕ ແລ້ວໃຫ້ you know ຊ່ອຍໄດ້ສ່ຳໃດກໍຊ່ອຍໄປຈັ່ງຊັ້ນຫັ້ນນະ. ຄວາມຄິດຂ້າພະເຈົ້າວາງແຜນຈັ່ງຊີ້ ແຕ່ວ່າບໍ່ຮູ້ມື້ໃດຊິເກີດຂຶ້ນ ແຕ່ວ່າສຳຄັນແມ່ນຊ່ອຍຄົນທີ່ວ່າຢູ່ອາເມລິກາ ຄົນລາວຢູ່ອາເມລິກາກ່ອນ ຄືຕົວຢ່າງວ່າສັນຊາດບໍ ຫຼືວ່າອັນແນວໃດແນວໜຶ່ງເນາະ ໂຕນັ້ນໃຫ້ມັນສຳເລັດລົງມາ ແລ້ວຕອນນັ້ນຄ່ອຍ ສຳພໍແທ້ຈິງຢາກພາພັນລະຍາຄອບຄົວໄປເມືອງລາວ ໄປທ່ຽວໄປຫຍັງ ແຕ່ວ່າຕັ້ງແຕ່ຊ່ອຍຄົນລາວເອົາສັນຊາດ ບໍ່ມີໂອກາດເລີຍ ບໍ່ມີໂອກາດ ເພາະວ່າໄປເມືອງລາວເຮົາຕ້ອງໄປເປັນເດືອນເດ້ເນາະ ແຕ່ວ່າ ໂອ້ ຄົນເອົາສັນຊາດບາງທີເຂົານັດໄປສຳພາດເນາະ ບາງທີມື້ໜຶ່ງນະ ມີຫ້າ appointment ຫ້າລັດ ຈຳເປັນຕ້ອງໄດ້ຜູ້ໃດມາກ່ອນຊ່ອຍເພິ່ນ ແລະ ຜູ້ມາຊ້າກະເຮົາກະ postpone ເນາະ ໄປວ່າ ອັນນ່າ ໄປນັດຊ້າໜ້ອຍໜຶ່ງ. ດຽວນີ້ຄືວ່າຂ້ອຍຢາກເຫັນວ່າ ຢາກຂໍໃຫ້ຄົນລາວເຮົາມີຄວາມສາມັກຄີ ມີຄວາມຮັກແພງ ຢ່າສູ່ເຫັນແກ່ໂຕ. ຖ້າເປັນໄປໄດ້ ນ້ຳໃຈ ທຳບຸນນຳກັນ ມີແຮງກໍອອກແຮງ ມີເງິນກໍອອກເງິນ ບໍ່ຈຳເປັນວ່າບໍ່ມີເງິນລະຊິຊ່ອຍບໍ່ໄດ້. No, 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 no. Volunteer ອາສາສະໝັກ. ຕົວຢ່າງ ຕົວຢ່າງ ຕົວຢ່າງພໍ່ຕູ້ຈິມມີ ໄປຊ່ອຍໂຮງຮຽນ ແມ່ນບໍ່ລະ? ຫຼືວ່າກໍບ່ອນໃດສະມາຄົມມີຫຍັງ ງານຫຍັງ ໃຫ້ສາມັກຄີກັນ ຢູ່ວັດອະຫຍັງ ໂບດອະຫຍັງກໍຢ່າ ຫຍັງກໍຢ່າ ມີແຮງເຮົາກໍໄປຊ່ອຍ ບໍ່ຈຳເປັນ. ແລ້ວສຳຄັນທີ່ສຸດ never ask something in return ແປວ່າຊ່ອຍ ຕ້ອງຊ່ອຍນ້ຳໃຈ ບໍ່ແມ່ນຊ່ອຍວ່າຫວັງວ່າຕ້ອງໃຫ້ມີຄວາມຕອບແທນ. ອັນນີ້ລະ ເຂົາບໍ່ເອີ້ນຊ່ອຍ ເຂົາເອີ້ນວ່າເປັນ business. ຖ້າແມ່ນຫວັງວ່າ ໂອ້ ເຈົ້າຕ້ອງໃຫ້ຂ້ອຍ ສິ່ງຕອບແທນ ແມ່ນບໍ່ລະ? ເປັນທຸລະກິດ. ອັນນີ້ລະ ຖ້າເຮົາຢາກຊ່ອຍ ແມ່ນຊ່ອຍຈາກນ້ຳໃຈ ໄປນຳກັນໄດ້. ເຂົ້າໃຈຂ້ອຍເວົ້າບໍ່? ແມ່ນເຈົ້າກໍຄົນເຊື່ອຖືຄຣິສຕຽນ ເຈົ້າກໍຮູ້ແລ້ວ ແມ່ນບໍ່? ຖ້າແມ່ນ you ask something else in return ແປຄວາມໝາຍວ່າ it's not volunteer, it's a ທຸລະກິດ business ແລ້ວ. Am I right? Yeah, absolutely. ວິທີຄອບຄົວຂ້າພະເຈົ້າຊ່ອຍສັງຄົມ ບໍ່ແບ່ງວ່າສາສະໜາຫຍັງ ບໍ່ແບ່ງວ່າເຊື້ອຊາດຫຍັງ ເຮົາຊ່ອຍແມ່ນຊ່ອຍຈາກນ້ຳໃຈ ຊ່ອຍໝົດ ທີ່ວ່າຄວາມສາມາດເຮົາ. ໂອເຄ ຊ່ອຍມະນຸດຄືກັນ. ແມ່ນ ແມ່ນບໍ່ລະ? ແມ່ນ. ເພາະວ່າຄົນເຮົາ ແລ້ວສິ່ງໜຶ່ງສຳຄັນພໍ່ແມ່ພີ່ນ້ອງ ນຳວ່າເຮົາທຳບຸນຫຍັງກໍຢ່າ ຈຸດອັນໜຶ່ງ ຢ່າສູ່ສ້າງບາບສ້າງກຳໃຫ້ຕົນເອງ. ອັນນີ້ແຫຼະ ຖ້າແມ່ນເຮົາສ້າງບາບສ້າງກຳ ເຮົາທຳບຸນກໍບໍ່ໄດ້ບຸນ. ແມ່ນ. ແມ່ນບໍ່ລະ? ເຮົາຕ້ອງໄປນຳກັນ ຢ່າສູ່ໃຫ້ມີບາບມີກຳ ແລ້ວເຮົາສ້າງບຸນ ເຮົາກໍໄດ້ບຸນ. ແມ່ນ. ຖ້າສອງອັນ ທັງສ້າງບຸນ ທັງສ້າງກຳ ມັນກະ you know ບໍ່ມີ ບໍ່ເຫັນວ່າຊິມີຜົນ. ແມ່ນ ຄືວ່າໝູ່ຄູ່ພີ່ນ້ອງປ້ອງປາຍ ທ່ຽວໄປທ່ຽວມານີ້ກະຍິນດີຕ້ອນຮັບ. ຍິນດີ. ຜູ້ໃດຖ້າໄດ້ມາແຖວ Arkansas Waldron ນະ ໂທຫາພໍ່ຕູ້ຈິມມີ ຖ້າບໍ່ໄດ້ອອກຕ່າງລັດ ຍິນດີຕ້ອນຮັບມາຢາມບ້ານ. ມື້ນີ້ເຮົາໂຊກດີເດ້ ເພິ່ນຢູ່ບ້ານ ເພາະວ່າເຮົາມານັ່ງຢູ່ໃນຂະນະທີ່ວ່າເຮົາອັນລົມກັນຫຼິ້ນຢູ່ນີ້ ໂທລະສັບມາຕິ່ງດັງຕິ່ງດັງ ເພິ່ນໄດ້ປິດໄວ້ ເພາະວ່າເຮົາຂໍອະນຸຍາດທາງສະມາຄົມແລ້ວ ເພາະວ່າເພິ່ນບໍ່ຮັບບໍ່ໄດ້ ເພາະວ່າໃນໄລຍະນີ້ລະເພິ່ນຊິໂທຄືນເອງ. ເຈົ້າ ເຈົ້າ ເຈົ້າ. ເອົາ ເຮົາມາຮອດຕອນນີ້ກໍຖືວ່າດົນສົມຄວນແລ້ວ ເຮົາກໍຊິໄດ້ປິດຄລິບໄວ້ພຽງເທົ່ານີ້ເນາະ. ກໍຂໍຂອບໃຈທີ່ວ່າພີ່ໆນ້ອງໆເຂົ້າມາຫາຕິດຕາມ ຫຼືວ່າເຂົ້າມາຮັບຊົມອັນນາວິດີໂອຂອງເຮົາ. ສະບາຍດີ. ຂອບໃຈເດີ ອັນນາ ໃຫ້ກຽດເນາະ ວ່າອ້າຍລຽບ ແລະ ລຸງດອນ ທີ່ວ່າມາຢາມເຖິງບ້ານ ອັນນີ້ກະພູມໃຈດີໃຈຄືກັນເດີ ພໍ່ແມ່ພີ່ນ້ອງ. ເພິ່ນກະຍັງເອົາປາ striper ເອົາສາລີອ່ອນ ນຳອັນນາ ເອົາອັນຊິ້ນກວາງແຫ້ງມາຕ້ອນອີກ. ໂອ້ຍ ແຕ່ວ່າພໍ່ຕູ້ຈິມມີຄົນຈົນບໍ່ມີຫຍັງຕ້ອນຄືນເດີ ແຕ່ວ່າຕິດມ້ຽນກ່ອນ ຕິດມ້ຽນກ່ອນ ບໍ່ຕ້ອງການຫຍັງ ຕິດມ້ຽນກ່ອນເນາະ. ບອກຢອກຫຼິ້ນ. ເອົາ ສະບາຍດີ. ເຈົ້າ ສະຫວັດດີ. ເຈົ້າ ເຊັ່ນກັນ ເຊັ່ນກັນ. ໂອເຄ.